ະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນແລງໆ ພີ່ນ້ອງເອີຍ ຕອນແລງໆ ກັບບັນຍາກາດທີ່ແບບວ່າແສນຊິຮ້ອນແຮງ ຮ້ອນອີ່ຫຼີພີ່ນ້ອງ ຮ້ອນຈົນແບບວ່າບໍ່ມີບ່ອນຢູ່ ຈັກຊິຢູ່ໃສ. ຕອນນັ່ງລົດມາແຕ່ບ້ານກໍພໍຢູ່ເນາະໃນລົດ ແຕ່ພໍໄຂປະຕູອອກຈາກລົດແລ້ວຕິ ຮ້ອນວູດໂລດ ຮ້ອນຄັກຮ້ອນແນ່. ຮ້ອນກະຄືເວົ້າແຫຼະພີ່ນ້ອງເອີຍ ຊິຮ້ອນສ່ຳໃດກະ ສິ່ງທີ່ຍັງເບິ່ງຄືເກົ່າກໍຄືຂ່າວເນາະ ຂ່າວເລື່ອງຄາດຕະກຳ ຍັງຕິດຕາມ ຍັງເບິ່ງຢູ່ ຍັງເບິ່ງຍັງຕິດຕາມ ເພາະວ່າການເພິ່ນ ໄດ້ຍິນວ່າເພິ່ນຊິເອົາສົບຂ້າມມາລາວນະ ກໍຍັງຕິດຕາມຢູ່ພີ່ນ້ອງ ເພາະວ່າຄະດີນີ້ຄະດີດັງ ຄະດີໃຫຍ່ ໃຫຍ່ເຖິງ ແລ້ວກໍມັນກໍເຮັດໃຫ້ເຮົາເຫັນຫຼາຍ ຫຼາຍມຸມມອງ ຫຼາຍແບບ ທີ່ວ່າ ປະທັບໃຈ ປະທັບໃຈຫຼາຍເນາະ ປະທັບໃຈຫຼາຍ ປະທັບໃຈຢ່າງໜຶ່ງ ເຈົ້າໜ້າທີ່ ແລ້ວກໍພີ່ນ້ອງຝັ່ງໄທ ທີ່ວ່າເພິ່ນເຮັດວຽກຫັ້ນນະ ເຈົ້າໜ້າທີ່ຄືເພິ່ນກໍບໍ່ໄດ້ແຍກແຍະວ່າຄົນລາວ ຄົນໄທ ຫຼືວ່າຄົນຫຍັງ ຄືມັນເກີດຄະດີແບບນີ້ນີ້ ເພິ່ນເຮັດວຽກແບບເຕັມທີ່ແຮງແໝ ເຮັດວຽກແບບສຸດຍອດເລີຍ ສຸດຍອດທີ່ວ່າຄວາມເກັ່ງຂອງເພິ່ນ ເພິ່ນເກັ່ງ ເພິ່ນເກັ່ງແຮງ ທີ່ວ່າຕິດຕາມເບິ່ງແລ້ວ ໂອ້ ປະທັບໃຈຫຼາຍເນາະເພິ່ນ. ແລ້ວກໍຄືເວົ້າແຫຼະ ເພິ່ນໃຈດີ ຄືຝັ່ງໄທເພິ່ນກໍໃຈດີ ໃຈດີ ເມດຕາເນາະ ຊ່ອຍເຫຼືອກັນຫຼາຍ ຄືເວົ້າແຫຼະ ຄືຜູ້ເພິ່ນຮັບສົ່ງ ຄືຜູ້ເພິ່ນຮັບສົ່ງ ສົ່ງສົບຫັ້ນແຫຼະ ຄືເວົ້າແຫຼະ ຊື່ເພິ່ນໄດ້ ຄຸນປອນບໍ ເພິ່ນແບບວ່າຂໍຄວາມຊ່ວຍເຫຼືອ ເພິ່ນກະຊ່ອຍຫັ້ນນະ ເພິ່ນກະຊ່ອຍ ເພິ່ນວ່າຈະນຳສົ່ງໃຫ້ຮອດ ເຊິ່ງແບບວ່າມັນກະເຮັດໃຫ້ເຫັນວ່າ ເພິ່ນບໍ່ໄດ້ແຍກແຍະ ຊິເປັນຊາດໃດ ຫຼືວ່າເປັນປະເທດໃດທີ່ວ່າເກີດເຫດຢູ່ໃນປະເທດເພິ່ນ ເພິ່ນກະຊ່ອຍເຕັມທີ່ ນຳເຕັມທີ່ ທຸກຢ່າງ ເຮັດວຽກເຕັມທີ່ເບິດ ຄືບໍ່ໄດ້ແຍກແຍະເລີຍ ແບບວ່າ ໂອ້ ປະທັບໃຈແຮງທີ່ສຸດເນາະ ປະທັບໃຈແຮງ ເພິ່ນກະຊ່ອຍເຄຍຄະດີທຸກຢ່າງຫັ້ນແຫຼະ ທຸກຢ່າງ ເພິ່ນເຮັດວຽກໄວ ເປັນຫູເປັນຕາຊ່ອຍກັນຂະໜາດ ໄວອີ່ຫຼີ. ກໍຕິດຕາມກັນຕໍ່ໄປພີ່ນ້ອງເອີຍ ເພາະວ່າທາງນີ້ ທາງຝັ່ງລາວເຂົາເຈົ້າກໍລໍເນາະ ເບິ່ງ ຕິດຕາມຂ່າວສອງປະເທດເລີຍ ຝັ່ງລາວຝັ່ງໄທ ຕິດຕາມ ຊ່ວງນີ້ກໍເລີຍວ່າດັງແຮງ ຂ່າວດັງຄະດີທີ່ວ່າສະເທືອນຂວັນທີ່ສຸດ ທີ່ສຸດທີ່ເຄີຍເຫັນ ແລ້ວກະເບິ່ງສີໜ້າຄົນກໍ່ເຫດກະແບບບໍ່ໄດ້ອັນນັ້ນເລີຍ ບໍ່ໄດ້ຮູ້ສຶກຜິດແມ້ແຕ່ນິດດຽວ ຍັງຍິ້ມຍັງຫົວເສີຍ ສະໄຕແບບ ກໍຍັງຍອມໃຈຢູ່ວ່າເລືອດເຢັນຂະໜາດ ເລືອດເຢັນທີ່ສຸດທີ່ເຄີຍເຈີມາ ທີ່ບໍ່ມີໃຜຊິເລືອດເຢັນ ແລ້ວກະໂຫດຮ້າຍປ່າເຖື່ອນສ່ຳນີ້. ເຊິ່ງຈິດສຳນຶກຂອງຄົນແບບວ່າມັນບໍ່ໄດ້ສຳນຶກເລີຍວ່າມັນເຮັດຜິດ ປະມານວ່າ ຄືມັນເວົ້າແບບເວົ້າບໍ່ອອກນະ ຄັນປະທຽບ ຄືປຽບທຽບໃສ່ຄົນນະ ມັນບໍ່ແມ່ນຄົນ ຂະໜາດວ່າສັດມັນກໍຍັງຮູ້ສຶກນະ ສັດຍັງມີຄວາມຮູ້ສຶກ ແຕ່ນີ້ມັນທຽບໃສ່ແບບວ່າ ຄັນແມ່ນປ່ອຍມາຍ່າງແຖວບ້ານເຮົານະ ຢ້ານຖືກອັນເຂົາລຸມຕີຕາຍຢູ່ ຕາມທີ່ອັນເຫັນ ຕາມທີ່ອັນນັ້ນມານີ້ ຄືແບບໃຜກໍຫຶນຄືກັນ ບໍ່ໜ້າແບບວ່າ ບໍ່ໜ້າສົ່ງຄົນແບບນີ້ມາເກີດເລີຍແບບນັ້ນນະ ມັນແບບມັນໂຫດເກີນນະ ມັນໂຫດຮ້າຍ ເຮັດໃຫ້ຈິດໃຈຄົນເຮົາມັນຫົດຫູ່ທີ່ສຸດນະ ເຮັດໃຫ້ມັນລະແວງເບິດນະ. ແຕ່ຈັ່ງໃດກໍຕາມຫັ້ນແຫຼະ ຈັ່ງໃດກໍຕາມກໍຂອບຄຸນພີ່ນ້ອງຝັ່ງໄທເບິດທຸກຄົນເນາະ ທີ່ວ່າ ຊ່ອຍຫຼາຍຢ່າງນະ ເພິ່ນລາຍງານຂ່າວທຸກຢ່າງ ລາຍງານຂ່າວອີ່ຫຍັງ ຄືຊັດເຈນ ເຫັນທຸກມຸມ. ຍອມຮັບວ່າໜຶ່ງ ປະເທດໄທນີ້ທີ່ສຸດ ຍອມຮັບວ່າເຫັນທຸກມຸມເລີຍ. ນັກຂ່າວຫຍັງເພິ່ນລາຍງານຄືລະອຽດກິບ ເຮົາຮູ້ຈັກເບິດເລີຍວ່າ ມັນເກີດອີ່ຫຍັງອີ່ຫຍັງ ເຮົາຮູ້ຈັກເບິດ ແບບບໍ່ໄດ້ມີການປົກປິດ ບໍ່ໄດ້ມີການອີ່ຫຍັງ ກໍຄືຊັດແຈ້ງແຈ່ມແจ๋ວ ແບບສະຫວ່າງເລີຍ. ບາດນີ້ການ ເອີ້ນວ່ານຳຕົວຜູ້ຕ້ອງຫາໄປຮັບຄຳສາລະພາບ ຫຼືວ່າພາໄປບ່ອນເກີດເຫດ ຫຼືວ່າອີ່ຫຍັງ ເພິ່ນເຮັດແບບດຽວກັນເບິດ. ຄັກອີ່ຫຼີຫຍັງວະ ຍອມຮັບເລີຍ ຍອມຮັບວ່າຄັກອີ່ຫຼີ. ເພິ່ນໃຈດີ ເພິ່ນຊ່ອຍເຫຼືອກັນ ຄືເວົ້າແຫຼະນະ ຄົນເຮົາມັນກະເລືອກເກີດບໍ່ໄດ້ ເພິ່ນກະໄປຫາເຮັດງານ ເຮັດການເຮັດງານເນາະ ເຮັດການເຮັດງານ ເພື່ອຫາເງິນຫາຄຳລ້ຽງພໍ່ລ້ຽງແມ່ ຄືເວົ້າແຫຼະ ທຸກໆຄົນທີ່ໄປທຳງານຝັ່ງໄທ ກໍຄືເພື່ອຢາກໃຫ້ອະນາຄົດທາງບ້ານດີຂຶ້ນ ດີຂຶ້ນ ມີຢູ່ມີກິນ ເພາະວ່າທາງບ້ານມັນທຸກໃດ໋ ຕາມຈິງນະມັນທຸກ ທຸກແບບໃດ ເປັນຊາວໄຮ່ຊາວນາຄືກັນນີ້ແຫຼະ ບ້ານເພິ່ນກໍເປັນຊາວໄຮ່ຊາວນາຄືກັນ ເຮັດຢູ່ເຮັດໄຮ່ເຮັດນາເພື່ອລ້ຽງປາກລ້ຽງທ້ອງເຈົ້າຂອງ ລ້ຽງປາກລ້ຽງທ້ອງເຈົ້າຂອງໄປ ກໍເບິ່ງຕາມທີ່ແບບວ່າມັນສະເທືອນຂວັນ ທີ່ວ່າຜູ້ເປັນພໍ່ເປັນແມ່ເນາະ ສຸດໆເລີຍແຫຼະ ວ່າຫຍັງດອກ ເພາະວ່າເຮົາຜູ້ເຮົາເຄີຍເຈີມາກໍມັນກໍ ມັນຮູ້ຈັກເຄີຍຫົວອົກມັນເປັນແນວໃດນະ ຫັ້ນແຫຼະ. ແຕ່ກະຢ່າງໜ້ອຍກະດີໃຈນຳຄອບຄົວເພິ່ນທີ່ວ່າ ເພິ່ນຊິສົ່ງສົບຂ້າມມາພີ້ ຫຼືວ່າຈັ່ງໃດກໍລໍເບິ່ງພີ່ນ້ອງເອີຍ ລໍເບິ່ງ ລໍຕິດຕາມ ເພາະວ່າທາງຝັ່ງລາວນີ້ເພິ່ນກໍຕຽມຊ່ອຍຜູ້ທີ່ເພິ່ນມີເງິນ ເພິ່ນທີ່ເພິ່ນມີເງິນ ເພິ່ນລວຍ ເພິ່ນມີແບຣນອີ່ຫຍັງ ເພິ່ນກະນັກທຸລະກິດແຫຼະ ເພິ່ນກະຕຽມຊ່ອຍຫຼາຍຢູ່ເດ້ ຊ່ອຍກັນຫຼາຍຢູ່ເດ້ ກັບງານສົບຂອງຄົນນີ້ນະ ນ້ອງແລມ ນ້ອງແລມເພິ່ນນະ. ເຮົາໄປເບິ່ງຄລິບທີ່ຕຳຫຼວດເພິ່ນເປີດທຸງຫັ້ນເດ້ພີ່ນ້ອງ ທຸງດຳນະ ຍັງຕິດຕາຢູ່ເລີຍ ແບບ ປາດ ນອນຍັງບໍ່ຢາກຫຼັບເລີຍ ແບບ ຄົນນະມັນຊິສ່ຳໃດ ມັນຈັ່ງຊິເຮັດໄດ້ປານນີ້ ຄົນນະຊິສ່ຳໃດ ຂະໜາດວ່າຄົວເປັດຄົວໄກ່ຄົວຫຍັງນີ້ກໍຍັງຄິດໜັກພໍແຮງ. ອັນນີ້ຄົວຄົນນີ້ນາ ຄົນນຳກັນນີ້ນາ ຈະຮູ້ວ່າມັນມີຫົວໃຈຫຼືບໍ່ມີ ຢາກຮູ້ຈັກຢູ່ດຽວນີ້ ມາເຮັດໄດ້ຈັ່ງໃດນະ ຫົວໃຈ ມັນມີຫົວໃຈຢູ່ບໍ່ຄົນຫັ້ນນະ ມາເຮັດໄດ້ຈັ່ງໃດ ຄົນແທ້ໆນີ້ ຄົນທີ່ວ່າເຄີຍຢູ່ເຄີຍກິນນຳກັນ ເຄີຍຢູ່ເຄີຍກິນນຳກັນ ຄົວໃສ່ຖົງ ບໍ່ແມ່ນແບ່ງຊີ້ນແບ່ງພູດ ມັນກະງຶດເລີຍ. ງຶດ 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 ເວົ້າບໍ່ອອກ ງຶດ ງຶດແຮງທີ່ສຸດ ທີ່ສຸດ ທີ່ສຸດເລີຍ. ເລື່ອງແບບນີ້ຄືວ່າແຫຼະ ໃຜກໍບໍ່ຢາກໃຫ້ມັນເກີດ ຖ້າມັນເກີດແລ້ວກະເຮັດຈັ່ງໃດໄດ້ເນາະ ຊ່ອຍກັນ ຄືວ່າແຫຼະ ສູ້ກັນໄປ ເພາະວ່າເຮົາກໍເຄີຍຖືກມາກ່ອນແຫຼະ ແລກໆມັນກໍຄືວ່າແຫຼະ ມັນຊິເຮັດໃຈຍາກແດ່ຈັກໜ້ອຍຫັ້ນແຫຼະ ແຕ່ວ່າມັນກໍໃຫ້ເວລາເປັນອັນນັ້ນເນາະ ດຽວມັນກໍຄ່ອຍດີ ຄ່ອຍອັນນັ້ນໄປໄຄແດ່ ແລກໆນະ ບໍ່ມີຫຍັງດອກ ຄິດຢ່າງດຽວຊະ ສູ້ເພື່ອລູກຢ່າງດຽວ ໄປເຫັນສະພາບ ໄປສູ້ເພື່ອລູກຢ່າງດຽວ ໄປເຫັນນັ້ນ ອັນດຽວກັບອັນນັ້ນລາວເລີຍ ກັບອ້າຍລາວນະ ສະພາບເຮົານະ ຕອນທີ່ໄປຮັບສົບພໍ່ນະ ສະໄຕດຽວກັນເລີຍ. ມາເຫັນແລ້ວແບບ ມັນເຮັດຫຍັງບໍ່ຖືກເລີຍ ສະໄຕດຽວກັນນະ. ຫົວອົກຄົນນີ້ ເຊິ່ງແບບວ່າ ນັ້ນແຫຼະ. ແຕ່ວ່າກໍຍັງວ່າ ຖ້າພໍ່ລາວເລືອກເອງລາວ ອັນນີ້ນີ້ນາ ເປັນຄະດີທີ່ວ່າຂ້າກັນນີ້ ມັນຍັງວ່າມັນເກີນໄປ ອັນນີ້ນະ. ແຕ່ວ່າການສູນເສຍກໍຄືເວົ້າແຫຼະເນາະ ມັນຕ້ອງໃຫ້ເວລາເທົ່ານັ້ນແຫຼະ ເປັນສິ່ງທີ່ຢຽວຢາໄປ. ໃຈກະ ໃຜຊິໃຈແຂງຈັ່ງໃດກໍຕາມ ກໍໄປເຈີຈຸດນັ້ນນະ ບໍ່ມີໃຜອົດໄດ້ ອົດກັ້ນໄດ້ດອກ. ທຸກຢ່າງກໍຍັງຕິດຕາຄືເກົ່າເນາະ. ໄປເຫັນນັ້ນພາບໂຕນີ້ແຮ່ງ ຖົງເປີດຖົງດຳນີ້ແຮ່ງຄັກ ປູດໂທ້ ໜັກໜ່ວງໃຈ. ກໍຍັງດີ ລໍເບິ່ງວ່າເພິ່ນຊິສົ່ງມາຕອນໃດເນາະ ລໍເບິ່ງ. ຄະດີນີ້ມັນກະຕິດຕາມທົ່ວປະເທດ ບໍ່ວ່າປະເທດລາວ ປະເທດໄທ ຕິດຕາມກັນເບິດ. ສິ່ງທີ່ປະທັບໃຈກໍຄືເຈົ້າໜ້າທີ່ ແລະກະພີ່ນ້ອງຝັ່ງໄທທີ່ຊ່ອຍເຫຼືອກັນເຕັມທີ່ເນາະ. ຈັ່ງໃດກໍຂອບຄຸນຫຼາຍໆ ຂອບຄຸນເບິດສູ່ຜູ້ສູ່ຄົນ. ຄືເວົ້າແຫຼະ ສອງປະເທດເຮົານັ້ນທີ່ຊິເວົ້າກັນເຂົ້າໃຈ ເວົ້າຕາມຄວາມຈິງນີ້ນະ ເວົ້າຕາມຄວາມຈິງນີ້ນະ ຄົນລາວຟັງ ພີ່ນ້ອງຝັ່ງໄທເຂົ້າໃຈເດ້. ພີ່ນ້ອງຝັ່ງໄທຟັງຄົນລາວກໍຍັງວ່າເຂົ້າໃຈເດ້ ແຕ່ວ່າຄົນອີສານນີ້ເວົ້າກັນແບບບ້ານດຽວກັນ ສ່ຳບ້ານດຽວກັນໂລດເດ້ ສຳນຽງນະ. ນັ້ນແຫຼະ ກໍຍັງວ່າສອງອັນນີ້ມັນຟັງເຂົ້າໃຈກັນ ກໍຍັງ ໄປຝັ່ງໄທນະ ຍັງອຸ່ນໃຈເດ້. ອຸ່ນໃຈແນວໃດ? ເວລາເຮົາເຫັນອັນນັ້ນ ກໍຍັງວ່າມັນຕົກທຸກໄດ້ຍາກອີ່ຫຼີ ກໍຍັງວ່າເວົ້າກັນເຂົ້າໃຈ ຂໍກິນນ້ຳກິນໃນນຳເພິ່ນໄດ້ເດ້. ແຕ່ວ່າຄັນໄປປະເທດອື່ນນີ້ ເຮົາເວົ້າພາສາເຂົາບໍ່ເປັນ ເຮົາຊິຂໍກິນນ້ຳນຳເຂົາໄດ້ບໍ່? ແຕ່ວ່ານີ້ຍັງວ່າເວົ້າກັນເຂົ້າໃຈຢູ່. ນັ້ນແຫຼະ ປະທັບໃຈທີ່ສຸດ. ຈັ່ງໃດກໍເປັນກຳລັງໃຈໃຫ້ເຈົ້າໜ້າທີ່ຝັ່ງໄທເນາະ ເປັນກຳລັງໃຈໃຫ້ເບິດທຸກຄົນ ບໍ່ວ່າອັນນັ້ນແຫຼະ ຖືວ່າຕິດຕາມທຸກໜ່ວຍງານ. ຂອບຄຸນຫຼາຍໆ ພີ່ນ້ອງ ພໍ້ກັນໃໝ່. ຕາມທຸກໜ່ວຍງານ ປະທັບໃຈທີ່ສຸດເຈົ້າໜ້າທີ່ ແລ້ວກະທີມງານເຈົ້າໜ້າທີ່ເພິ່ນທຸກໆຝ່າຍຫັ້ນແຫຼະ ປະທັບໃຈທີ່ສຸດພີ່ນ້ອງເອີຍ ສຸດຍອດ.